ຄວາມຄືບໜ້າເຫດໄຟໄໝ້ຕະຫຼາດປາກຊັນອິນໂດຈີນ. ຕາມຫຼັກຖານໃນກ້ອງວົງຈອນທີ່ສະມາຄົມລົດໂດຍສານບັນທຶກໄວ້ໄດ້, ເຫດໄດ້ເກີດຂຶ້ນໃນເວລາ 2 ໂມງປາຍ 20 ຂອງວັນທີ 23 ຕຸລາ 2019 ໄດ້ສ້າງຄວາມເສຍຫາຍຢ່າງມະຫາສານຕໍ່ເສດຖະກິດຂອງຊາວຄ້າຂາຍຢູ່ໃນຕະຫຼາດດັ່ງກ່າວ. ຕໍ່ສະພາບການດັ່ງກ່າວນີ້, ຄະນະກຳມະການຈັດສັນຕະຫຼາດຂັ້ນແຂວງ ໄດ້ສຸມໃສ່ແກ້ໄຂສະພາບການ ເພື່ອແກ້ໄຂຜົນກະທົບດ້ານຈິດໃຈ ແລະ ຟື້ນຟູເສດຖະກິດຜູ້ທີ່ໄດ້ຮັບຜົນກະທົບ ໃຫ້ສາມາດຟື້ນຕົວໄດ້ໄວຂຶ້ນ, ໂດຍສະເພາະແມ່ນການຈັດສັນພື້ນທີ່ຂາຍເຄື່ອງຊົ່ວຄາວ ແລະ ອຳນວຍຄວາມສະດວກໃຫ້ແກ່ການຄ້າຂາຍຂອງພໍ່ແມ່ປະຊາຊົນໃນຕະຫຼາດປາກຊັນ ໄດ້ຊື້ຂາຍ ແລະ ແລກປ່ຽນສິນຄ້າໃຫ້ກັບຄືນສູ່ສະພາບປົກກະຕິ. ຂ້າພະເຈົ້າຊື່ ຄຳແພງ ຫຼວງສຸວັນນະວົງ, ໜ້າທີ່ຮັບຜິດຊອບເປັນຫົວໜ້າຂະແໜງການຄ້າພາຍໃນ ສັງກັດຢູ່ພະແນກອຸດສາຫະກຳການຄ້າແຂວງບໍລິຄຳໄຊ, ເປັນຫົວໜ້າຄະນະກຳມະການຄຸ້ມຄອງ ແລະ ຈັດສັນຕະຫຼາດເນາະ ໃນນາມວິຊາການ. ຕົກມາຢູ່ໃນວັນທີ 23 ໃນເວລາ 2 ໂມງກາງຄືນເນາະ ໄດ້ມີການເກີດເຫດຂຶ້ນຢູ່ຕະຫຼາດຂອງພວກເຮົານີ້ ທີ່ຮັບຜິດຊອບຢູ່ນີ້ເນາະ ກໍຄືໄຟໄໝ້ເນາະ. ຢູ່ໃນຫັ້ນ ຂ້າພະເຈົ້າຈະໄດ້ເວົ້າເລື່ອງການຄຸ້ມຄອງການຈັດຕັ້ງໃນຄືນສາກ່ອນ. ພາຍຫຼັງພວກລັດທີ່ເຮົາໄດ້ເຂົ້າມາຄຸ້ມຄອງ ທີ່ເຮົາກໍໄດ້ມີການຈັດຕັ້ງໜ່ວຍຮັບຜິດຊອບວຽກງານຕ່າງໆເນາະ. ຢູ່ໃນຫັ້ນມັນຊິມີໜ່ວຍປ້ອງກັນເວນຍາມເນາະ, ມີໜ່ວຍອະນາໄມ, ມີໜ່ວຍຈັດສັນ, ມີໜ່ວຍເກັບເງິນລະອຽດຄົບຖ້ວນຢູ່ໃນຫັ້ນເນາະ. ໃນເມື່ອເວລາມື້ເກີດເຫດຫັ້ນ ແລະ ພະນັກງານຂອງຍາມຂອງພວກເຮົາກໍໄດ້ນອນຢູ່ໃນນີ້ ກໍໄດ້ເຫັນເຫດການ. ໃນເວລານັ້ນກໍຖືວ່າຕະຫຼາດຂອງພວກເຮົາກໍໄດ້ມີພວກເຂົາມາບໍລິການແລ້ວເນາະ, ເອົາເຄື່ອງເອົາຂອງມາສົ່ງແລ້ວ ເຫດການທີ່ເກີດຂຶ້ນ ແລະ ຢູ່ໃນຫັ້ນເຂົາເຈົ້າກໍໄດ້ມີໜ່ວຍງານຜູ້ທີ່ຮັບຜິດຊອບການເວນຍາມນີ້ກໍເຂົ້າໄປມອດເນາະ. ຍ້ອນເຫດສຸດວິໄສມັນມອດບໍ່ທັນ ແລະ ກໍເຮັດໃຫ້ເພີງເກີດຂຶ້ນເນາະ. ໃນກໍລະນີນີ້ກໍບໍ່ມີແຕ່ວ່າໜ່ວຍປ້ອງກັນເວນຍາມຂອງຕະຫຼາດ, ກໍມີເຈົ້າໜ້າທີ່ຕຳຫຼວດກໍຮັກສາຢູ່ໃນນີ້ຈຳນວນໜຶ່ງເນາະ. ພາຍຫຼັງເປັນອັນນັ້ນແລ້ວ ຕາມການລາຍງານຂອງຜູ້ຍາມຢູ່ໃນນີ້ ເຂົາເຈົ້າກໍໄດ້ຮຽກຮ້ອງໂທລະສັບໄປຫາ 1190 ເນາະ ໃຫ້ເຂົ້າມາ. ພ້ອມນັ້ນກະການຈັດຕັ້ງທຸກພາກສ່ວນເນາະ ພ້ອມດ້ວຍລົດດັບເພີງກໍໄດ້ມາສຸມຈິດສຸມໃຈໃສ່ເນາະ ມອດໄຟດັ່ງກ່າວ ກໍເຮັດໃຫ້ເປັນເວລາ 4-5 ຊົ່ວໂມງ ກະເພີງຫັ້ນກະຄ່ອຍໆຫຼຸດໆລົງ ແລະ ມີໂຊນດຽວທີ່ວ່າໄຟຖືກໄໝ້ຫັ້ນເນາະ ເຫຼືອຫັ້ນລະພວກເຮົາກໍປ້ອງກັນເອົາໄດ້. ແລະ ສະເພາະວຽກງານຂະແໜງການຄ້າຂອງພວກເຮົາ ກໍໄດ້ພະຍາຍາມທີ່ສຸດ ໄດ້ວາງແຜນເຮັດແນວໃດຊິມີພື້ນທີ່ໃຫ້ຮອງຮັບ ໃຫ້ຜູ້ບໍລິການນີ້ເນາະ ໄດ້ເປັນຜູ້ບໍລິໂພກໃຫ້ສະດວກຂຶ້ນຫັ້ນນະ. ຜູ້ທີ່ເຂົ້າມາບໍລິການ ຜູ້ທີ່ຊື້ ຜູ້ທີ່ຂາຍ ບໍ່ມີຫຍັງກັນ ເພາະວ່າສະຖານທີ່ເຮົາກໍແຄບເນາະ. ໃນປັດຈຸບັນນີ້ເຮົາກໍສະຫຼຸບບໍ່ທັນໄດ້ໃນວ່າມັນຖືກຄ່າເສຍຫາຍນີ້ມີເທົ່າໃດເນາະ ແລ້ວເຮົາຊິຈັດວາງແນວໃດໃຫ້ມັນພໍເລື່ອງຜູ້ທີ່ເຂົ້າມາບໍລິການຢູ່ໃນນີ້ເນາະ. ໃນປັດຈຸບັນນີ້ທີ່ເຮົາໄດ້ແບ່ງລັອກ ໄດ້ບຸກເບີກເນື້ອທີ່ຈຳນວນໜຶ່ງຢູ່ຂ້າງຫຼັງ ໄດ້ເອົາຜູ້ປະກອບການ ຜູ້ທີ່ວ່າຂາຍຊີ້ນ ຂາຍປາ ຂາຍອາຫານ ທີ່ວ່າມີອາຫານທີ່ກະທົບໄວເນາະ ເປັນສິນຄ້າທີ່ກະທົບໄວ ທີ່ເຮົາໄດ້ຈັດແລ້ວໂຕນີ້ນະເນາະ. ແລະ ຕໍ່ໄປນີ້ພວກເຮົາຈະໄດ້ໃຫ້ແຈ້ງຊັບສິນຄືເຫັນຢູ່ໃນປັດຈຸບັນນີ້ ເພື່ອສັງລວມເອົາຂໍ້ມູນນີ້ວ່າຜູ້ເສຍຫາຍນີ້ມີຈັກຄົນເນາະ ແລ້ວຊິເປັນມູນຄ່າເທົ່າໃດ ເພື່ອລາຍງານໃຫ້ຂັ້ນເທິງຄົ້ນຄວ້າພິຈາລະນາແກ້ໄຂບັນຫາດັ່ງກ່າວເນາະ ຊິສົມຄວນພິຈາລະນາແນວໃດ. ອັນນັ້ນກະແມ່ນຍັງແມ່ນຂັ້ນຕອນໜຶ່ງທີ່ວ່າເພິ່ນຈະພິຈາລະນາ ເພິ່ນຈະຊີ້ນຳເນາະ. ການແກ້ໄຂບັນຫາເບື້ອງຕົ້ນ, ໂດຍສະເພາະແມ່ນການຈັດສັນພື້ນທີ່ໃນການຄ້າຂາຍເຄື່ອງໃໝ່ໃຫ້ແກ່ພໍ່ຄ້າຊາວຂາຍຜູ້ຖືກຜົນກະທົບ, ໄດ້ສ້າງຄວາມພໍໃຈໃຫ້ແກ່ບັນດາຜູ້ປະກອບການ ເພາະມີຄວາມວ່ອງໄວ ແລະ ເໝາະສົມ. ກະເສຍຫາຍຫຼາຍຫັ້ນແຫຼະເນາະ, ຄັນວ່າເວົ້າກໍຄືເວົ້າເອົາເນາະ, ເລື່ອງຮ້ານກໍໄດ້ ກໍສາມຮ້ານ ສີ່ຮ້ານ ກໍເສຍໃຈຫັ້ນແຫຼະເນາະ, ບໍ່ໄດ້ຫຍັງຈັກຢ່າງ. ມູນຄ່າປະມານເທົ່າໃດ? ຂ້ອຍກໍຈັກຊິບອກວ່າຈັ່ງໃດເນາະ, ປະເມີນໃຫ້ບໍ່ໄດ້. ປະມານ ຄັນເວົ້າໂມງ 3 ຕື້ພຸ້ນແຫຼະ. ແລະ ຫຼັງຈາກໄຟໄໝ້ມານີ້ ເພິ່ນແຈ້ງເຮັດຈັ່ງໃດ? ເພິ່ນກະມາຈັດແຈງບ່ອນໃຫ້ຢູ່ ເພິ່ນກະໄດ້ ແລ້ວກະເພິ່ນກະບໍ່ທັນໄດ້ເວົ້າຫຍັງເລື່ອງນັ້ນ ມີແຕ່ຈັດແຈງໃຫ້. ພື້ນທີ່ຂອງຕະຫຼາດມີທັງໝົດ 4 ເຮັກຕາ, ພື້ນທີ່ຖືກຜົນກະທົບຈາກໄຟໄໝ້ປະມານ 1 ເຮັກຕາ. ໃນປັດຈຸບັນນີ້ ຄະນະກຳມະການຈັດສັນຕະຫຼາດກຳລັງເລັ່ງຈັດສັນ ແລະ ແບ່ງລັອກໃຫ້ຊາວຄ້າຂາຍໄດ້ມີບ່ອນຄ້າຂາຍຕາມຄວາມເໝາະສົມ. ສຳລັບມູນຄ່າເສຍຫາຍແມ່ນຢູ່ໃນຂັ້ນຕອນການປະເມີນຜົນ. ສາເຫດຂອງການເກີດອັກຄີໄພແມ່ນມອບໃຫ້ເຈົ້າໜ້າທີ່ຕຳຫຼວດ, ໄອຍະການ ແລະ ສານປະຊາຊົນ ເປັນຜູ້ດຳເນີນການສືບສວນສອບສວນຫາສາເຫດທີ່ແທ້ຈິງ.